ໂລທຸກຄົນ ແລະນີ້ກໍຄືເຊມສເຕີທີສອງ. ເປີດຄລິບດ້ວຍການນັ່ງບັສໄປໂຮງຮຽນຕອນເຊົ້າ ແລ້ວກໍເຈີແລ້ວພວກບໍ່ຕັ້ງໃຈຮຽນ. ອັນນີ້ກໍແມ່ນວິວທາງຫຼັງໂຮງຮຽນ ແບບວ່າໂຄດໂຣແມນຕິກ. ຮຽນເມື່ອຍແຫຼະ ແລ້ວກໍດົມຢາແລ້ວໜຶ່ງ. ວິດີໂອນີ້ກໍຊິບໍ່ມີຫຍັງຫຼາຍ ກໍຈະເປັນວລັອກແບບຊຸ່ມໆ. ໂອເຄ ໄປ. ເລື່ອງມັນມີຢູ່ວ່າ ຊ່ວງນີ້ເປັນຫຍັງກໍບໍ່ຮູ້ ແບບວ່າອິນກັບຄລາສສິຄໍມິວສິກໂຄດໆ ແລ້ວພໍດີໆຊ່ວງນັ້ນໄປເລື່ອນເຫັນງານນີ້ຢູ່ເພຈໄອຈີຂອງໂຮງຮຽນ ກໍເລີຍເຂົ້າໄປສຶກສາຂໍ້ມູນ ແລ້ວກະບຸກທິກເກັດໄວ້ເລີຍມື້ນັ້ນ. ແລະແມ່ນແລ້ວ ເຊລີນາໄປເອງຄົນດຽວ ກໍຄືວ່າເປັນການໄປເບິ່ງອໍເຄສຕຣາຄັ້ງແລກໃນຊີວິດ. ຄືຕອນແລກທີ່ໄປນະ ເຂົາຫຼົງທາງເວີຍ ເຂົາຫຼົງບ່ອນນັ່ງ. ປົກກະຕິບ່ອນນັ່ງມັນຈະມີສາມຊັ້ນແມ່ນບໍ່ ແລະຊັ້ນທີໜຶ່ງກັບຊັ້ນທີສອງມັນແມ່ນຢູ່ປະຕູດຽວກັນ. ແລ້ວເຂົາໄປຖາມສະຕາຟແລ້ວວ່າບ່ອນນັ່ງບ່ອນນີ້ຂອງເຂົາມັນຢູ່ໃສ ແລ້ວກໍຍື່ນປີ້ໃຫ້ເຂົາເຈົ້າເບິ່ງ ເຂົາເຈົ້າກໍບອກວ່າຢູ່ບ່ອນທາງໜ້າບ່ອນນີ້ເດີ. ເຂົາກໍໄປນັ່ງ ແລະຢູ່ດີໆກໍມີພໍ່ລຸງຄົນໜຶ່ງຍ່າງມາບອກວ່າ ອັນນີ້ແມ່ນບ່ອນຂ້ອຍເດີ. ເຂົາກໍໜ້າເຫວີໄປເລີຍ ກໍເລີຍລຸກອອກໄປລອງຂຶ້ນໄປຊັ້ນເທິງເບິ່ງ. ເຂົ້າໄປເບິ່ງ ສະຫຼຸບວ່າມັນແມ່ນບ່ອນນັ່ງຂອງຊັ້ນສາມເວີຍ. ແລ້ວກໍວົນຊອກຢູ່ຫັ້ນດົນເຕີບ ແຕ່ກໍສຸດທ້າຍກໍເຫັນ. In this area, people, you can go up and you have a fantastic view on the city. And this was built to this original building from the 16th century. This round thing was built. Some 4, 3 years ago, I believe. So, ຈິງໆນະ ຢູ່ໄຫນ? ນີ້ໄງ ນີ້ໄງ. Oh, yeah, now I see it. Oh, yeah, I couldn't see. I was like, ຕອນນີ້ແມ່ນມີໄປຟີລທຣິບໜ້ອຍໜຶ່ງ ຂອງຄລາສຮຽນຄລາສໜຶ່ງ ກະມານຳໝູ່ຫຼາຍຄົນແຫຼະ. ຕອນນີ້ກຳລັງກັບໄປໂຮງຮຽນ ເພາະວ່າເຮົາມີຮຽນຕໍ່ຕອນ 12 ໂມງ. ຕອນນີ້ກະ 12 ໂມງຍັງ 15. ໂອເຄ. ຈັກໜ້ອຍ ຫຼິ້ນເກມແລ້ວ. ເອົາແບບອັນດຽວແຫຼະ ເລີກໄປເລີຍ. just something I can't put my eyes. ເອົາ ກູຢາກເປັນໄອ້ເບີມ ຢາກເປັນໄອ້ເບີມ. ຊຸດນີ້ແມ່ຕ້ອງມັກແນ່ນອນ. 9000 ຖ້າບັສຢູ່ຕອນນີ້ ຕອນນີ້ 5 ໂມງ 55 ບັສມາແຕ່ 6 ໂມງ. ເຮົາວ່າບ້ານເຮືອນຢູ່ຕ່າງປະເທດມັນກໍມີສ່ວນຄ້າຍຄືກັບບ້ານເມືອງເຮົາໃນລະດັບໜຶ່ງໄດ໋. ທີ່ເຫັນຄົນອື່ນໄປຢູ່ຕ່າງປະເທດ ແລະ ຖ່າຍຮູບສະຖານທີ່ງາມໆ ອັບລົງໂຊຊຽວ ຮູ້ບໍ່ວ່າມັນເປັນພຽງສະຖານທີ່ສ່ວນໜ້ອຍ ເຊິ່ງບໍ່ໄດ້ເປັນແບບນັ້ນທຸກບ່ອນ. ຢູ່ເຂດນອກຕົວເມືອງທີ່ເຫັນໄດ້ກໍແມ່ນຕຶກສູງສີ່ຫຼ່ຽມເສົ້າໆ ໜ້າເບື່ອໆ ບໍ່ມີການຕົກແຕ່ງ. ຕ່າງຈາກໃນເມືອງ ຫຼື ສະຖານທີ່ທ່ອງທ່ຽວທີ່ເຕັມໄປດ້ວຍສີສັນ ຫຼື ຕຶກທີ່ໄດ້ຮັບການບູລະນະຮັກສາ, ຕົກແຕ່ງລວດລາຍສວຍງາມ. ແລະ ແນ່ນອນວ່າພື້ນທີ່ທີ່ເປັນຕົວເມືອງຍ່ອມໜ້ອຍກວ່າເຂດນອກເມືອງ. ເຊິ່ງໝາຍຄວາມວ່າບ່ອນທີ່ມີຕຶກເສົ້າໆ ໜ້າເບື່ອໆ ມີຫຼາຍກວ່າບ່ອນງາມໆ. ແລະ ຖ້າບ່ອນບໍ່ງາມແບບນັ້ນ ເຂົາເຈົ້າຊິຖ່າຍລົງໃຫ້ຄົນອື່ນຮູ້ຫຍັງ ແມ່ນບໍ່ລະ?